ສູນກາງແນວລາວສ້າງຊາດໄດ້ຈັດພິທີຮັບຟັງປາຖະກະຖາວັນສ້າງຕັ້ງແນວລາວສ້າງຊາດຄົບຮອບ 76 ປີ ກໍຄືວັນທີ 13 ສິງຫາ 1950 ຫາ 13 ສິງຫາ 2026 ແລະ ປະກາດການຈັດຕັ້ງພາຍໃນສູນກາງແນວລາວສ້າງຊາດ. ພິທີດັ່ງກ່າວໄດ້ຈັດຂຶ້ນໃນຕອນເຊົ້າວັນທີ 13 ສິງຫາ 2026 ທີ່ສູນກາງແນວລາວສ້າງຊາດ ໂດຍການເປັນປະທານຂອງສາດສະດາຈານປະລິນຍາເອກ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ມີພະເຖລານຸເຖລະ, ພະນັກງານອາວຸໂສບຳນານ ແລະ ພະນັກງານຫຼັກແຫຼ່ງເຂົ້າຮ່ວມ. ສາດສະດາຈານປະລິນຍາເອກ ກີແກ້ວ ໄຂຄຳພິທູນ ໄດ້ຍົກໃຫ້ເຫັນເຖິງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງແນວລາວສ້າງຊາດແຕ່ອະດີດຈົນເຖິງປັດຈຸບັນ ທີ່ມີຜົນງານພົ້ນເດັ່ນໃນແຕ່ລະໄລຍະ ໃນການເຕົ້າໂຮມຂະບວນການຕໍ່ສູ້ກູ້ຊາດຂອງປະຊາຊົນ ແລະ ກຳລັງທີ່ຮັກຊາດ ພ້ອມກັນຕໍ່ສູ້ເພື່ອປົກປັກຮັກສາເອກະລາດຂອງຊາດ ໂດຍພາຍໃຕ້ການນຳພາຂອງພັກ ແລະ ການຕໍ່ສູ້ປົດປ່ອຍຊາດອັນຍືດເຍື້ອຍາວນານຂອງປະຊາຊົນບັນດາເຜົ່າໃນຂອບເຂດທົ່ວປະເທດ ທີ່ຍອມເສຍສະຫຼະຊີວິດເລືອດເນື້ອເພື່ອການປະຕິວັດ ບົນຈິດໃຈອົດທົນ ແລະ ສາມັກຄີຊ່ວຍເຫຼືອເຊິ່ງກັນແລະກັນຂອງປະຊາຊົນລາວບັນດາເຜົ່າ. ການກຳເນີດ ແລະ ຂະຫຍາຍຕົວດັ່ງກ່າວໄດ້ຜ່ານສາມໄລຍະປະຫວັດສາດຄື ໄລຍະທີໜຶ່ງເອີ້ນວ່າແນວລາວອິດສະຫຼະ ສ້າງຕັ້ງຂຶ້ນວັນທີ 13 ສິງຫາ 1950 ເພື່ອເຕົ້າໂຮມທຸກກຳລັງທີ່ມີຈິດໃຈຢາກມີອິດສະຫຼະພາບ ຕໍ່ສູ້ຕ້ານລັດທິລ່າເມືອງຂຶ້ນແບບເກົ່າ. ໄລຍະທີສອງ ເພື່ອໃຫ້ສອດຄ່ອງກັບສະພາບການໃໝ່, ມາຮອດປີ 1956 ໄດ້ປ່ຽນຊື່ແນວລາວອິດສະຫຼະມາເປັນແນວລາວຮັກຊາດ ເພື່ອເຕົ້າໂຮມທຸກກຳລັງການຈັດຕັ້ງ ແລະ ສ່ວນບຸກຄົນຜູ້ທີ່ມີນ້ຳໃຈຮັກຊາດ ແນໃສ່ຕ້ານລັດທິລ່າເມືອງຂຶ້ນແບບໃໝ່. ໄລຍະທີສາມ ໄດ້ປ່ຽນຊື່ຈາກແນວລາວຮັກຊາດ ມາເປັນແນວລາວສ້າງຊາດ ເພື່ອແນໃສ່ຕອບສະໜອງຄວາມມຸ່ງມາດປາດຖະໜາຂອງປະຊາຊົນບັນດາເຜົ່າທີ່ໄດ້ເປັນເຈົ້າຂອງປະເທດຊາດ, ຢາກມີການສ້າງສາພັດທະນາປະເທດຊາດ ເພື່ອເຕົ້າໂຮມທຸກກຳລັງປະຕິບັດສອງໜ້າທີ່ຍຸດທະສາດຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ແນໃສ່ເພື່ອເປັນການເຊື່ອມຊຶມສຶກສາອົບຮົມການເມືອງແນວຄິດ ແລະ ປຸກຈິດສຳນຶກໃຫ້ສະມາຊິກພັກ, ພະນັກງານ ໄດ້ຮັບຮູ້ເຂົ້າໃຈເຖິງມູນເຊື້ອ ແລະ ເຫດການປະຫວັດສາດທີ່ສຳຄັນຂອງຊາດ, ພ້ອມກັນເສີມຂະຫຍາຍມູນເຊື້ອອັນດີງາມຂອງວັນດັ່ງກ່າວ, ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງໃຫ້ມີຄຸນທາດການເມືອງໜັກແໜ້ນ, ຄຸນສົມບັດສິນທຳປະຕິວັດ, ຈົງຮັກພັກດີຕໍ່ພັກ, ລັດ, ກຽມພ້ອມເຮັດສຳເລັດທຸກໜ້າທີ່ວຽກງານການເມືອງທີ່ໄດ້ຮັບການມອບໝາຍໃຫ້ໄດ້ຮັບຜົນສຳເລັດຢ່າງສະຫງ່າງາມ. ໃນພິທີຍັງໄດ້ປະກາດການຈັດຕັ້ງວ່າດ້ວຍການແຕ່ງຕັ້ງຮັກສາການຫົວໜ້າກົມຊັ້ນຄົນ ແລະ ການຈັດຕັ້ງສັງຄົມ ແລະ ແຕ່ງຕັ້ງຮັກສາການຫົວໜ້າກົມສາສະໜາຂອງສູນກາງແນວລາວສ້າງຊາດຕື່ມອີກ.